ແລະ ວັນທີ 10 ກຸມພາ 2026 ຢູ່ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 3 ປະກອບມີທ່ານ ວຽງແກ້ວ ວັນນະຈັກ ນຳເບີ 6, ທ່ານນາງ ສົມພຽນ ວົງໄຊ ນຳເບີ 11 ແລະ ທ່ານພັນໂທ ນາດ ເທບພະວົງ ນຳເບີ 21 ໄດ້ລົງພົບປະ ແລະ ໂຄສະນາຫາສຽງຕໍ່ຜູ້ມີສິດເລືອກຕັ້ງ ກໍຄື ພະນັກງານພາຍໃນກະຊວງກະສິກຳ ແລະ ສິ່ງແວດລ້ອມ, ເຊິ່ງມີທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຫົວໜ້າກົມ, ກອງ, ສະຖາບັນ, ພະນັກງານຫຼັກແຫຼ່ງທົ່ວກະຊວງກະສິກຳ ແລະ ສິ່ງແວດລ້ອມເຂົ້າຮ່ວມ. ໃນພິທີ, ທ່ານ ວຽງແກ້ວ ວັນນະຈັກ ນຳເບີ 6 ໄດ້ສະເໜີປະຫວັດຕົນເອງໂດຍຫຍໍ້ ແລະ ການເຄື່ອນໄຫວວຽກງານທີ່ພົ້ນເດັ່ນໃນໄລຍະຜ່ານມາ ໃຫ້ຜູ້ມີສິດປ່ອນບັດໄດ້ຮັບຊາບ, ພ້ອມທັງໄດ້ແນະນຳວິທີການຂີດບັດເລືອກຕັ້ງໃຫ້ຖືກຕ້ອງຕາມລະບຽບການ. ສຳລັບຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ລົງສະໝັກທັງໝົດ 25 ທ່ານ, ໃນນັ້ນເລືອກເອົາ 19 ທ່ານ. ໂອກາດນີ້, ຜູ້ເຂົ້າຮ່ວມຮັບຟັງໃນກອງປະຊຸມໄດ້ສະແດງຄວາມຮູ້ສຶກດີໃຈທີ່ໄດ້ໄປປ່ອນບັດເລືອກຕັ້ງເອົາຜູ້ແທນ. ໃນຄວາມຮູ້ສຶກຂອງຂ້າພະເຈົ້າ ຮູ້ສຶກວ່າເປັນກຽດເນາະ, ທັງເປັນກຽດ ແລ້ວກໍທັງມີຄວາມພາກພູມໃຈ, ໂດຍສະເພາະແມ່ນການໃຊ້ສິດໃຊ້ສຽງ ທີ່ວ່າເປັນປະຊາຊົນລາວຜູ້ໜຶ່ງເນາະ. ອັນນັ້ນເວົ້າລວມ, ເວົ້າສະເພາະກໍແມ່ນເຮົາເປັນພະນັກງານເນາະ, ເຮົາຕ້ອງໄດ້ມີຄວາມຕື່ນຕົວ ອອກໄປສະໝັກ ອອກໄປເລືອກຕັ້ງເນາະ, ໃຊ້ສິດຕາມທີ່ກົດໝາຍ ຫຼືວ່າລະບຽບການທີ່ເພິ່ນກຳນົດໄວ້ຫັ້ນເນາະ. ແລ້ວຂ້າພະເຈົ້າເອງກໍຢູ່ບ້ານ ກໍເຫັນທາງບ້ານເພິ່ນໄປເກັບກຳຈຳນວນຄອບຄົວເນາະ, ພວກເຮົາກໍຊິພ້ອມພາກັນໄປໃຊ້ສິດເລືອກຕັ້ງເອົາຜູ້ແທນສະມາຊິກສະພາແຫ່ງຊາດຊຸດທີ 10 ນີ້ເນາະ, ຢູ່ໃນເຂດທີ່ວ່າເພິ່ນກຳນົດໃຫ້ຫັ້ນ ກໍຄືຢູ່ບ້ານຢູ່ເມືອງເນາະ. ອັນນີ້ຂ້າພະເຈົ້າກໍພ້ອມເຕັມທີ່ເນາະ ຈະລົງໄປໃຊ້ສິດໃຊ້ສຽງ ແລ້ວກໍພ້ອມນີ້ກໍຊິເຊີນຊວນພະນັກງານ ລວມທັງຍາດພີ່ນ້ອງ ລູກຫຼານ ຜູ້ທີ່ມີສິດໃນການປ່ອນບັດຫັ້ນເນາະ. ສຸດທ້າຍນີ້ກໍສະແດງຄວາມຂອບໃຈແລະຕໍ່ພັກຕໍ່ລັດເນາະ, ໂດຍສະເພາະກໍແມ່ນເປີດໂອກາດໃຫ້ປະຊາຊົນລາວທົ່ວປະເທດ ຕະຫຼອດຮອດສະມາຊິກພະນັກງານ ລັດຖະກອນ ທະຫານ ຕຳຫຼວດ ທີ່ໄດ້ໄປໃຊ້ສິດໃຊ້ສຽງ, ແລ້ວກໍຂ້າພະເຈົ້າກໍພ້ອມເຕັມທີ່ໃນການໄປໃຊ້ສິດໃຊ້ສຽງໃນຄັ້ງນີ້. ເຈົ້າ ຂໍຂອບໃຈ. ສ່ວນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 2 ປະກອບມີຫ້າທ່ານຄື ທ່ານ ທະນົງໄຊ ຄູດໄພທູນ ນຳເບີ 3, ທ່ານ ວິແກ້ວ ບຸບຜາວັນ ນຳເບີ 8, ທ່ານ ສີວຽງທອງ ສ ພາດມີໄຊ ນຳເບີ 15, ທ່ານ ສົມບັດ ຈັນທະມາດ ນຳເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ນຳເບີ 23 ໄດ້ພົບປະ ແລະ ໂຄສະນາຫາສຽງຕໍ່ຜູ້ມີສິດເລືອກຕັ້ງຢູ່ທີ່ກະຊວງການຕ່າງປະເທດ, ໂດຍມີທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍພະນັກງານເຂົ້າຮ່ວມຮັບຟັງ. ໂອກາດນີ້, ພະນັກງານກະຊວງການຕ່າງປະເທດໄດ້ໃຫ້ສຳພາດວ່າ, ເຊິ່ງມື້ນີ້ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງ ແລະ ມີຄວາມດີໃຈທີ່ໄດ້ມີໂອກາດທີ່ການຈັດຕັ້ງໃຫ້ໂອກາດໃນການໃຊ້ສິດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ກໍຄືຜູ້ແທນຂອງຕົວເອງເນາະ ໃນສະໄໝທີ 10. ສະນັ້ນໃນໂອກາດນີ້ ຂ້າພະເຈົ້າຂໍເຊີນຊວນໃຫ້ອ້າຍນ້ອງພະນັກງານ ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນທົ່ວປະເທດ ຜູ້ທີ່ມີສິດໃນການເລືອກຕັ້ງ ອອກມາໃຊ້ສິດຕົວເອງໃນການເລືອກເອົາສະມາຊິກສະພາແຫ່ງຊາດ ກໍຄືຜູ້ແທນຂອງຕົນ ຄັ້ງທີ 10 ເນາະ ເພື່ອໃນການກັບມາ ເພື່ອມາພັດທະນາປະເທດຊາດ ກໍຄືເປັນການປົກປ້ອງຜົນປະໂຫຍດຂອງຕົວເອງ. ໃນໂອກາດນີ້ ຂ້າພະເຈົ້າຂໍອວຍພອນໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ນີ້ ຂໍໃຫ້ມີຜົນສຳເລັດຢ່າງຈົບງາມ ແລະ ຕາມຄາດໝາຍທີ່ຂັ້ນເທິງວາງໄວ້. ການລົງພົບປະ ແລະ ໂຄສະນາຫາສຽງໃນຄັ້ງນີ້, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ໄດ້ສະເໜີປະຫວັດຕົນເອງໂດຍຫຍໍ້ຕາມລຳດັບ, ພ້ອມທັງໄດ້ເນັ້ນໜັກໃຫ້ຜູ້ມີສິດເລືອກຕັ້ງພ້ອມກັນໄປໃຊ້ສິດຂອງຕົນ ເລືອກເອົາສະມາຊິກສະພາແຫ່ງຊາດຢ່າງພ້ອມພຽງ ເພື່ອຮັບປະກັນໃຫ້ການເລືອກຕັ້ງທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ກຸມພາ 2026 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຄິວມາ ເອັນທາຣາ ຫົວໜ້າຫ້ອງການທະນາຄານໂລກປະຈຳລາວ, ມີບັນດາຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າ, ຮອງພະແນກກະສິກຳ ແລະ ສິ່ງແວດລ້ອມ, ທ່ານ ພູ ຜູ້ຕາງໜ້າຈາກທະນາຄານໂລກ, ຄະນະຊີ້ນຳໂຄງການ, ຜູ້ປະສານງານໂຄງການຂັ້ນສູນກາງ ແລະ ທ້ອງຖິ່ນ, ທີມງານທະນາຄານໂລກ, ຊ່ຽວຊານ, ທີ່ປຶກສາ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ກີແກ້ວ ສິງນາວົງ ໄດ້ກ່າວເປີດພິທີວ່າ, ກອງປະຊຸມຄັ້ງນີ້ແມ່ນຊຸດທີ່ມີຄວາມໝາຍຄວາມສຳຄັນ ທີ່ພວກເຮົາຈະໄດ້ພ້ອມກັນຮັບຟັງການລາຍງານຜົນຂອງກອງປະຊຸມປຶກສາຫາລື ແລະ ແລກປ່ຽນບົດຮຽນວິທີການຈັດຕັ້ງປະຕິບັດໂຄງການ ແລະ ແນວທາງໃນການແກ້ໄຂບັນຫາຮ່ວມກັບບັນດາໂຄງການທີ່ໄດ້ຮັບທຶນສະໜັບສະໜູນຈາກທະນາຄານໂລກ ໃນການຈັດຕັ້ງປະຕິບັດໂຄງການຕັ້ງແຕ່ເລີ່ມຕົ້ນຈົນຮອດປັດຈຸບັນ, ເພື່ອພ້ອມກັນຊອກຫາວິທີທາງແກ້ໄຂບັນດາຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍ ເພື່ອເປັນການຊຸກຍູ້ສົ່ງເສີມໃຫ້ຄະນະຮັບຜິດຊອບໂຄງການ ສາມາດນຳໄປຈັດຕັ້ງປະຕິບັດກິດຈະກຳຂອງແຕ່ລະໂຄງການ ໃຫ້ມີຜົນສຳເລັດຕາມຈຸດປະສົງ ແລະ ເປົ້າໝາຍທີ່ໄດ້ກຳນົດໄວ້. ຕະຫຼອດໄລຍະ 10 ກວ່າປີຜ່ານມາ, ລັດຖະບານລາວໄດ້ມີການຮ່ວມມືຢ່າງແໜ້ນແຟ້ນກັບທະນາຄານໂລກ ເພື່ອຈັດຕັ້ງປະຕິບັດໂຄງການລົງທຶນໃນຫຼາຍຂົງເຂດ ເປັນຕົ້ນແມ່ນ ວຽກງານປ່າໄມ້, ການພັດທະນາຊົນນະບົດ, ການຄຸ້ມຄອງທີ່ດິນ, ກະສິກຳ, ການຄຸ້ມຄອງຄວາມສ່ຽງໄພພິບັດ ແລະ ການປົກປ້ອງທາງສັງຄົມ. ດັ່ງນັ້ນ, ກອງປະຊຸມຄັ້ງນີ້ຈຶ່ງມີຄວາມໝາຍຄວາມສຳຄັນຢ່າງຍິ່ງ, ເພາະເປັນກອງປະຊຸມປຶກສາຫາລືລະດັບຄະນະຊີ້ນຳໂຄງການຂັ້ນຕັດສິນບັນຫາ ແລະ ຜູ້ໃຫ້ທຶນທີ່ມາປຶກສາຫາລື, ແລກປ່ຽນບົດຮຽນ ແລະ ເພື່ອສ້າງເຄືອຂ່າຍຮ່ວມກັນກັບບັນດາເກົ້າໂຄງການ, ເຊິ່ງພວກເຮົາຈະໄດ້ສຸມໃສ່ປຶກສາຫາລືໃນສາມຫົວຂໍ້ທີ່ສຳຄັນ ທີ່ເປັນຫົວໃຈຫຼັກຂອງການບໍລິຫານໂຄງການຄື ການຄຸ້ມຄອງການເງິນ ແລະ ການຕິດຕາມກວດກາປະເມີນຜົນ, ເພື່ອເຮັດໃຫ້ການເບີກຈ່າຍ ແລະ ການລາຍງານມີຄວາມວ່ອງໄວ ແລະ ຖືກຕ້ອງຕາມລະບຽບການ, ການຈັດຊື້ຈັດຈ້າງເພື່ອຫຼຸດຜ່ອນຄວາມຊັກຊ້າ ແລະ ສ້າງຄວາມໂປ່ງໃສ, ການພັດທະນາຊີວິດການເປັນຢູ່ເພື່ອຮັບປະກັນວ່າປະຊາຊົນຜູ້ທີ່ໄດ້ຮັບຜົນປະໂຫຍດ, ໂດຍສະເພາະແມ່ນແມ່ຍິງ ແລະ ບັນດາເຜົ່າ, ມີຊີວິດການເປັນຢູ່ທີ່ດີຂຶ້ນຢ່າງຍືນຍົງ. ຈາກນັ້ນ, ບັນດາຜູ້ເຂົ້າຮ່ວມກອງປະຊຸມກໍໄດ້ຮ່ວມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ສ້າງສັນ ແລະ ເປັນປະໂຫຍດ, ເຊິ່ງເປັນພື້ນຖານໃຫ້ແກ່ຄະນະ ແລະ ທີມງານຜູ້ຈັດຕັ້ງປະຕິບັດໂຄງການດັ່ງກ່າວ, ເພື່ອນຳໄປໝູນໃຊ້ ແລະ ຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດໂຄງການ ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍ. ຈາກທ່ານຜູ້ຊົມຈາກວຽກງານດັ່ງກ່າວແລ້ວ, ຂັ້ນຕໍ່ໄປຈະພາທ່ານຜູ້ຊົມມາຕິດຕາມວຽກງານຂອງທາງສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ມີການຈັດກອງປະຊຸມສະຫຼຸບວຽກງານ 1 ປີທີ່ຜ່ານມາ, ພ້ອມທັງປາຖະກະຖາວັນຄົບຮອບ 70 ປີ ວັນສ້າງຕັ້ງສະຫະພັນກຳມະບານລາວ. ສະຫະພັນກຳມະບານນະຄອນຫຼວງວຽງຈັນ ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ພ້ອມທັງວາງທິດທາງແຜນການປະຈຳປີ 2026 ຂຶ້ນ ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໃນວັນທີ 10 ກຸມພາ 2026 ໂດຍການເຂົ້າຮ່ວມຂອງທ່ານ ວິໄລ ວົງຄະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ທ່ານນາງ ໂຄຕາມິນ ພົງຍາລັກ ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ແລະ ສະມາຊິກກຳມະບານພາຍໃນນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານນາງ ບົວວອນ ອຸ່ນສະຫວັດ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ເພື່ອເປັນການສະຫຼຸບຕີລາຄາຄືນຜົນງານ, ຂໍ້ສະດວກ, ຂໍ້ຄົງຄ້າງໃນຕະຫຼອດ 1 ປີຜ່ານມາ, ເຊິ່ງເຫັນໄດ້ວ່າມີຜົນສຳເລັດຫຼາຍດ້ານ, ເປັນຕົ້ນໄດ້ປັບປຸງກົງຈັກການຈັດຕັ້ງ, ປັບປຸງພາລະບົດບາດ, ສິດ ແລະ ໜ້າທີ່ຂອງສະຫະພັນກຳມະບານນະຄອນຫຼວງວຽງຈັນ ໃຫ້ເຂົ້າສູ່ລະບົບເປັນກ້າວໆ, ໄດ້ຫັນພະນັກງານຈຳນວນໜຶ່ງໄປຊ່ວຍຊຸກຍູ້ການຈັດຕັ້ງປະຕິບັດວຽກງານກຳມະບານຢູ່ຂັ້ນຮາກຖານ, ໄດ້ເຂົ້າຮ່ວມເປັນຄະນະກຳມະການໄກ່ເກ່ຍຂໍ້ຂັດແຍ່ງບັນຫາຕ່າງໆຂອງແຮງງານ ແລະ ຊຸກຍູ້ວຽກງານຂະບວນການດ້ານຕ່າງໆຂອງນະຄອນຫຼວງວຽງຈັນ, ໄດ້ຕັ້ງໜ້າປັບປຸງກົນໄກຂອດການສ້າງສັນຍາແຮງງານບຸກຄົນ ແລະ ລວມໝູ່ ໃນບັນດາຫົວໜ່ວຍແຮງງານຢູ່ນະຄອນຫຼວງວຽງຈັນໃຫ້ມີຄວາມກະທັດຮັດ, ວ່ອງໄວ, ສາມາດຍາດແຍ່ງທຶນຊ່ວຍເຫຼືອທາງການ ເພື່ອການພັດທະນາວຽກງານກຳມະບານຮອບດ້ານຈາກບັນດານະຄອນເພື່ອນມິດ ເຊັ່ນ ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ ແລະ ອົງການຈັດຕັ້ງສາກົນໃນການບຳລຸງກໍ່ສ້າງພະນັກງານລັດຖະກອນ ແລະ ກຳມະກອນຊາວຜູ້ອອກແຮງງານ. ແຕ່ກໍຍັງມີຂໍ້ຄົງຄ້າງຈຳນວນໜຶ່ງທີ່ຍັງເຮັດບໍ່ທັນໄດ້ດີ ແລະ ເລິກເຊິ່ງ, ເນື່ອງຈາກຈຳນວນພະນັກງານທີ່ມີຈຳກັດ ແລະ ຍັງບໍ່ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ມອບໝາຍໃຫ້ເທົ່າທີ່ຄວນ. ອີກບັນຫາໜຶ່ງ, ລະບົບຖານຂໍ້ມູນສະຖິຕິດ້ານແຮງງານບໍ່ຊັດເຈນ ແລະ ເຄື່ອງມືໃນການຮັບໃຊ້ການປະຕິບັດໜ້າທີ່ວິຊາສະເພາະ ຍັງບໍ່ສາມາດຕອບສະໜອງໄດ້ກັບວຽກງານຕົວຈິງ. ລະບົບການຕິດຕາມ, ກວດກາ ແລະ ປະເມີນຜົນການປະຕິບັດໜ້າທີ່ທີ່ຖືກມອບໝາຍຍັງບໍ່ທັນເປັນລະບົບ ແລະ ຕໍ່ເນື່ອງ. ສຳລັບທິດທາງໃນຕໍ່ໜ້າແມ່ນຈະສຸມໃສ່ປັບປຸງສະຫະພັນກຳມະບານນະຄອນຫຼວງວຽງຈັນ ໃຫ້ມີການຫັນປ່ຽນໃໝ່ຢ່າງແຂງແຮງ, ວ່ອງໄວ, ມີຄວາມ ສາມາດຮັບມືກັບການປ່ຽນແປງສະພາບການພາກພື້ນ ແລະ ສາກົນ, ທັງມີຄວາມເຂັ້ມແຂງທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນວິທີເຮັດວຽກ, ເອົາໃຈໃສ່ສ້າງຄ່ານິຍົມທີ່ຖືກຕ້ອງ, ສ້າງວິຖີຊີວິດໃໝ່, ການພັດທະນາທາງດ້ານຈິດໃຈ, ສຸຂະພາບ, ພັດທະນາສີມືແຮງງານ, ການມີວຽກເຮັດງານທຳ ແລະ ມີລາຍຮັບທີ່ໝັ້ນຄົງ, ຫັນສະຫະພັນກຳມະບານນະຄອນຫຼວງວຽງຈັນເຂົ້າສູ່ການນຳໃຊ້ໄອທີ ແລະ ເຄື່ອງມືທີ່ທັນສະໄໝເຂົ້າໃນການພັດທະນາຂະແໜງການໃຫ້ວ່ອງໄວ, ສ້າງຖານຂໍ້ມູນຂ່າວສານໃຫ້ຄວບຄຸມທຸກຫົວໜ່ວຍແຮງງານ, ເສີມຂະຫຍາຍບົດບາດການຈັດຕັ້ງໃຫ້ເຂົ້າເຖິງທຸກພາກສ່ວນ, ຜັນຂະຫຍາຍເນື້ອໃນແຂ່ງຂັນຫາເປັນເຈົ້າ, ຕິດພັນກັບທຸກຂະບວນການລວມໃຫ້ກາຍເປັນຕົວແທນໃນການປົກປ້ອງສິດ, ຜົນປະໂຫຍດອັນຊອບທຳ ແລະ ອື່ນໆ. ພາຍຫຼັງສຳເລັດການສະຫຼຸບຕີລາຄາຄືນວຽກງານໃນ 1 ປີຜ່ານມາ, ຍັງໄດ້ມີພິທີປາຖະກະຖາໝູນເຊື້ອວັນສ້າງຕັ້ງສະຫະພັນກຳມະບານຄົບຮອບ 70 ປີ, ໂດຍການປາຖະກະຖາຂອງທ່ານ ວິໄລ ວົງຂະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ໂດຍໄດ້ເລົ່າຫວນຄືນໝູນເຊື້ອ 70 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວ, ເຊິ່ງເປັນເຫດການການເມືອງທີ່ມີຄວາມໝາຍປະຫວັດສາດສຳຄັນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າ. າລະນະສຸກທົ່ວປະເທດປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍມີທ່ານນາງ ໃບຄຳ ຂັດທິຍາ ລັດຖະມົນຕີກະຊວງສາທາລະນະສຸກ, ມີຮອງລັດຖະມົນຕີ, ຜູ້ອຳນວຍການ, ບັນດາຮອງປະທານຄະນະກຳມະການປົກຄອງແຂວງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານ ແລະ ຜົນສຳເລັດຂອງຂະແໜງສາທາລະນະສຸກຍາດມາໄດ້ໃນໄລຍະຜ່ານມາ, ພ້ອມທັງມີຄຳເຫັນຊີ້ນຳ ແລະ ເນັ້ນໜັກບາງບັນຫາໃຫ້ຂະແໜງສາທາລະນະສຸກສືບຕໍ່ເອົາໃຈໃສ່ວຽກງານທີ່ສຳຄັນຈຳນວນໜຶ່ງ, ເປັນຕົ້ນໃຫ້ສຸມໃສ່ປະຕິບັດ 14 ຄາດໝາຍທີ່ຕິດພັນກັບການປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ແລະ ໜ້າວຽກໃນການຈັດຕັ້ງຜັນຂະຫຍາຍທີ່ລະບຸໃນດຳລັດວ່າດ້ວຍການກຳໜ້າວຽກ ແລະ ແບ່ງຄວາມຮັບຜິດຊອບໃນການປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2026 ພ້ອມສູ້ຊົນປະຕິບັດບັນດາຄາດໝາຍໃຫຍ່ຂອງຂະແໜງການສາທາລະນະສຸກ ໃຫ້ບັນລຸຕາມແຜນທີ່ວາງໄວ້. ພ້ອມນັ້ນໃຫ້ສຸມໃສ່ສ້າງຄວາມເຂັ້ມແຂງວຽກງານສົ່ງເສີມສຸຂະພາບ, ກັນພະຍາດຕິດຕໍ່ ແລະ ບໍ່ຕິດຕໍ່ ໄປພ້ອມກັບການສ້າງຄວາມເຂັ້ມແຂງວຽກງານຮັກສາສຸຂະພາບຂັ້ນຕົ້ນ, ນັບແຕ່ຂັ້ນສູນກາງຮອດທ້ອງຖິ່ນ ໃຫ້ເປັນຂະບວນການກວ້າງຂວາງ ແລະ ຟົດຟື້ນ, ປັບປຸງການສະໜອງການຮັກສາສຸຂະພາບຂອງແມ່, ເດັກອ່ອນ ແລະ ເດັກນ້ອຍ, ວຽກງານໂພຊະນາການໃນເດັກລຸ່ມ 5 ປີ ໃຫ້ມີຄຸນນະພາບ, ມີຄວາມເຊື່ອມສານຢ່າງເປັນລະບົບ ແລະ ທົ່ວເຖິງ, ຫັນປ່ຽນໃໝ່ວິທີການສັກວັກຊີນປ້ອງກັນພະຍາດດ້ວຍການບໍລິການຢູ່ສະຖານທີ່ບໍລິການ, ປັບປຸງລະບົບສຸຂະອະນາໄມ, ນ້ຳສະອາດ ແລະ ສຸຂາພິບານໃຫ້ມີຄຸນນະພາບ, ທົ່ວເຖິງຊົນນະບົດ, ຫ່າງໄກສອກຫຼີກ ແລະ ບ່ອນເຂົ້າເຖິງຍາກ, ສ້າງຄວາມເຂັ້ມແຂງວຽກເຝົ້າລະວັງ ແລະ ໂຕ້ຕອບທຸກເຫດການສຸກເສີນດ້ານສາທາລະນະສຸກ ທັງຢູ່ສູນກາງ ແລະ ທ້ອງຖິ່ນ, ຍົກສູງວຽກງານວິເຄາະການແພດໃຫ້ໄດ້ມາດຕະຖານເທົ່າທຽມກັບພາກພື້ນ ແລະ ສາກົນ, ຮັບປະກັນໃຫ້ສາມາດຄວບຄຸມໄດ້ ແລະ ລົບລ້າງພະຍາດໃນປີ 2030, ປັບປຸງຍົກລະດັບໂຄງລ່າງພື້ນຖານດ້ານສາທາລະນະສຸກ ທັງຢູ່ສູນກາງ ແລະ ທ້ອງຖິ່ນໃຫ້ໄດ້ມາດຕະຖານ, ໄປພ້ອມກັບການສະໜອງອຸປະກອນການແພດທີ່ທັນສະໄໝ, ຮັບປະກັນການມີຢາທີ່ມີຄຸນນະພາບ ແລະ ພຽງພໍຕໍ່ການສະໜອງການບໍລິການ, ຫັນໂຮງໝໍລັດຢູ່ຂັ້ນສູນກາງ, ແຂວງ ສູ່ກົນໄກກຸ້ມຕົນເອງ ແລະ ຄວາມທັນສະໄໝເທື່ອລະກ້າວ, ປັບປຸງຊຸດບໍລິການໃຫ້ສົມຄູ່ກັບການບໍລິການຢູ່ໂຮງໝໍແຕ່ລະຂັ້ນ ຕາມນະໂຍບາຍ 5 ດີ 1 ພໍໃຈ, ດັດສົມລາຄາຄ່າບໍລິການໃຫ້ສົມເຫດສົມຜົນ, ເພີ່ມທະວີຄວາມອາດສາມາດໃນການຜະລິດຢາປິ່ນປົວ ແລະ ຮັກສາສຸຂະພາບ ທັງຢາຫຼວງ ແລະ ຢາພື້ນເມືອງ ເພື່ອສະໜອງໃນການຊົມໃຊ້ພາຍໃນ, ມີສ່ວນສົ່ງອອກໄປຕ່າງປະເທດ, ຄຸ້ມຄອງການນຳເຂົ້າຢາ, ອາຫານ, ເຄື່ອງດື່ມ, ເຄື່ອງສຳອາງຢ່າງມີປະສິດທິຜົນ, ດັດສົມການນຳເຂົ້າ ແລະ ການຜະລິດພາຍໃນຢ່າງມີປະສິດທິຜົນ ແລະ ມີຄວາມກົມກຽວກັບຂະແໜງການທີ່ກ່ຽວຂ້ອງ, ເພີ່ມທະວີເອົາໃຈໃສ່ໃນການອະນຸລັກພືດ, ສັດ, ເຄື່ອງປ່າຂອງດົງ ເປັນຢາທີ່ຫາຍາກໃກ້ຈະສູນພັນ, ຊຸກຍູ້ສົ່ງເສີມການຄົ້ນຄວ້າການຜະລິດ ແລະ ການສົມທົບກັນນຳໃຊ້ຢາພື້ນເມືອງ ແລະ ຢາຫຼວງເຂົ້າໃນການປິ່ນປົວ, ຮັກສາສຸຂະພາບຂອງປະຊາຊົນລາວບັນດາເຜົ່າໃຫ້ນັບມື້ຫຼາຍຂຶ້ນ, ຍົກສູງຄວາມສາມາດການກໍ່ສ້າງ, ການນຳໃຊ້ບຸກຄະລາກອນສາທາລະນະສຸກທີ່ມີຄຸນນະພາບ, ຮັບປະກັນໃຫ້ສະຖານທີ່ບໍລິການສາທາລະນະສຸກຢູ່ແຕ່ລະຂັ້ນ ມີແພດຊ່ຽວຊານ, ປະຕິຮູບສະຖາບັນການສຶກສາສາທາລະນະສຸກໃຫ້ມີມາດຕະຖານ ແລະ ມີຄຸນນະພາບເທົ່າທຽມກັບພາກພື້ນ ແລະ ສາກົນ, ໄປພ້ອມກັບການຍົກສູງວຽກງານການຄົ້ນຄວ້າວິທະຍາສາດສາທາລະນະສຸກ ເພື່ອເພີ່ມປະສິດທິພາບຂອງການພັດທະນາສາທາລະນະສຸກຢ່າງເປັນລະບົບ ແລະ ຕໍ່ເນື່ອງ, ຖັນແຖວແພດໝໍໃຫ້ຮັກສານາມມະຍົດນັກຮົບເສື້ອຂາວ ເພື່ອສ້າງຕົນໃຫ້ເປັນແພດປະຕິບັດທີ່ມີມາດຕະຖານນັບມື້ນັບສູງຂຶ້ນ. ຂະແໜງສາທາລະນະສຸກກໍຄືບັນດາແພດໝໍພະຍາບານຕ້ອງເປັນຜູ້ສະດຸ້ງໄວ, ຮຽນຮູ້ສິ່ງໃໝ່ໆຢູ່ທຸກເວລາ, ຕິດຕາມສະພາບການ ແລະ ນຳທັນສະຖານະການດ້ານການເຝົ້າລະວັງ, ແຈ້ງການລ່ວງໜ້າປ້ອງກັນພະຍາດ ແລະ ປິ່ນປົວພະຍາດໃຫ້ທັນການ, ສືບຕໍ່ປະຕິບັດນະໂຍບາຍສາທາລະນະສຸກທົ່ວປວງຊົນ, ຖືເອົາວຽກງານອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ, ຖືເອົາວຽກງານປິ່ນປົວ ແລະ ສະໜອງການບໍລິການສຸຂະພາບຢ່າງທົ່ວເຖິງ, ມີຄຸນນະພາບ, ຍຸຕິທຳ ແລະ ສະເໝີພາບເປັນສິ່ງສຳຄັນ, ຖືເອົາການປ້ອງກັນຮັກສາສຸຂະພາບເປັນບຸລິມະສິດຕົ້ນຕໍ, ຖືເອົາການປິ່ນປົວເປັນສຳຄັນ, ປັບປຸງກອງທຶນປະກັນສຸຂະພາບໃຫ້ເຂັ້ມແຂງ, ມີປະສິດທິພາບ, ຮັບປະກັນໃຫ້ປະຊາຊົນເຂົ້າເຖິງການບໍລິການທີ່ນັບມື້ນັບທົ່ວເຖິງ. ພ້ອມນັ້ນກໍປັບປຸງຂອດການບໍລິຫານສຳລັບຜູ້ທີ່ນຳໃຊ້ກອງທຶນປະກັນສັງຄົມ, ປະກັນສຸຂະພາບໃຫ້ວ່ອງໄວ, ຍົກສູງຄຸນນະພາບການບໍລິການສຸຂະພາບຢູ່ ຢູ່ໂຮງໝໍຂັ້ນຕ່າງໆ, ຫັນໂຮງໝໍສູນກາງ ແລະ ໂຮງໝໍແຂວງໄປສູ່ຄວາມທັນສະໄໝເທື່ອລະກ້າວ, ເອົາໃຈໃສ່ພັດທະນາອຸດສາຫະກຳການຢາໃຫ້ເຂັ້ມແຂງ ທັງໂຮງງານຜະລິດຢາຂອງລັດ ແລະ ການລົງທຶນຂອງພາກເອກະຊົນທີ່ມີແລ້ວພາຍໃນປະເທດ, ທັງມີການສົ່ງເສີມໃຫ້ເອກະຊົນມາລົງທຶນຕື່ມດ້ານຜະລິດຕະພັນການແພດ, ສົ່ງເສີມນຳໃຊ້ທ່າແຮງຢາພື້ນເມືອງຂອງປະເທດເຮົາ ທີ່ມີຄວາມອຸດົມສົມບູນຢ່າງແຂງແຮງ, ເພື່ອຊຸກຍູ້ສົ່ງເສີມສົມທົບກັນປິ່ນປົວຢາຫຼວງ ແລະ ຢາພື້ນເມືອງ ໃຫ້ພຽງພໍກັບການນຳໃຊ້ຄຽງຄູ່ກັບການຮັກສາມາດຕະຖານທີ່ມີຢູ່ແລ້ວ ແລະ ປັບປຸງຄຸນນະພາບໃຫ້ຫຍັບເຂົ້າມາດຕະຖານພາກພື້ນ ແລະ ສາກົນເທື່ອລະກ້າວ. ເອົາໃຈໃສ່ຕິດຕາມກວດກາຄຸ້ມຄອງດັດສົມບັນດາໂຮງໝໍ ແລະ ຄລີນິກເອກະຊົນໃຫ້ເປັນລະບົບ, ທັງເສີມຂະຫຍາຍບົດບາດຄວາມເປັນເຈົ້າການຂອງໂຮງໝໍເອກະຊົນ ໃນການສະໜອງບໍລິການກວດສຸຂະພາບ ແລະ ປິ່ນປົວພະຍາດໃຫ້ມີຄຸນນະພາບ ແລະ ລາຄາສົມເຫດສົມຜົນ, ເພື່ອໃຫ້ປະຊາຊົນສາມາດເຂົ້າເຖິງ ແລະ ມີທາງເລືອກຫຼາຍຂຶ້ນ. ຕ້ອງຄຸ້ມຄອງດ້ານຈັນຍາບັນ, ຈັນຍາທຳ, ບໍ່ໃຫ້ກາຍເປັນການເອົາປຽບເອົາລັດໃນການບໍລິການປິ່ນປົວຄົນເຈັບ, ສືບຕໍ່ເປັນເຈົ້າການຮ່ວມມືກັບຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ປະເທດເພື່ອນມິດ ເພື່ອພັດທະນາວຽກງານສາທາລະນະສຸກໃຫ້ເຂັ້ມແຂງ. ໃນວັນທີ 11 ກຸມພາ 2026 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 2 ໄດ້ສືບຕໍ່ລົງເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງ ຢູ່ເຂດໜອງບຶກ ທີ່ວັດໄຊຍະຍາລາມ ຫົວເມືອງທົ່ງ ບ້ານໜອງບຶກໃຕ້ ເມືອງສີໂຄດຕະບອງ ປະກອບມີຫົກບ້ານເຂົ້າຮ່ວມ, ໂດຍການຕ້ອນຮັບຂອງທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍອົງການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ໃນການລົງຫາສຽງຄັ້ງນີ້ປະກອບມີຫ້າທ່ານ, ນຳໂດຍທ່ານ ທະນົງໄຊ ຄຸດໄພທູນ ນຳເບີ 3, ທ່ານ ຫວີແກ້ວ ບຸບຜາວັນ ນຳເບີ 8, ທ່ານ ສີວຽງທອງ ສໍພາບມີໄຊ ນຳເບີ 15, ທ່ານ ສົມບັດ ຈັນທະມາດ ນຳເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ນຳເບີ 23. ໃນໂອກາດນີ້ ທ່ານ ບຸນເຖິງ ວັນນາມຫາໄຊ ປະທານແນວລາວສ້າງຊາດເມືອງສີໂຄດຕະບອງ ຕາງໜ້າໃຫ້ກັບຄະນະກຳມະການເລືອກຕັ້ງຂັ້ນເມືອງສີໂຄດຕະບອງ ໄດ້ລາຍງານສະພາບໂດຍສັງເຂບວ່າ ປັດຈຸບັນທົ່ວເມືອງສີໂຄດຕະບອງໄດ້ຂຶ້ນບັນຊີພົນລະເມືອງຜູ້ມີສິດເລືອກຕັ້ງ ແລະ ກຳນົດໜ່ວຍປ່ອນບັດເລືອກຕັ້ງໄດ້ສຳເລັດແລ້ວ, ເຊິ່ງເມືອງສີໂຄດຕະບອງມີພົນລະເມືອງທັງໝົດ 135,132 ຄົນ, ຍິງ 68,147 ຄົນ, ຜູ້ມີສິດປ່ອນບັດເລືອກຕັ້ງນັບແຕ່ອາຍຸ 18 ປີຂຶ້ນໄປ ມີ 94,672 ຄົນ, ຍິງ 47,665 ຄົນ, ກົມກອງຜູ້ມີສິດປ່ອນບັດເລືອກຕັ້ງມີ 5,635 ຄົນ, ຍິງ 1,733 ຄົນ ແລະ ໄດ້ແບ່ງໜ່ວຍເລືອກຕັ້ງອອກເປັນ 108 ໜ່ວຍ, ໃນນີ້ກົມກອງແປດໜ່ວຍ ແລະ ບ້ານ 100 ໜ່ວຍ. ນອກນັ້ນກໍຍັງໄດ້ກຳນົດຈຸດລົງໂຄສະນາຫາສຽງຂອງສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນຫ້າຈຸດ ໃນວັນທີ 11 ກຸມພາ 2026 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຈຳນວນ 20 ຈຸດ ນັບແຕ່ວັນທີ 9 ຫາ 20 ກຸມພາ 2026. ສ່ວນຢູ່ເຂດໜອງໜ້ຽວ ທີ່ວັດໜອງແຕ່ງເໜືອ, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 5 ກໍໄດ້ສືບຕໍ່ລົງໂຄສະນາຫາສຽງຕໍ່ຜູ້ມີສິດປ່ອນບັດເລືອກຕັ້ງ, ເຊິ່ງເຂດໜອງໜ້ຽວມີຈຳນວນແປດບ້ານຄື ບ້ານຈຳປາ, ວຽງຄຳ, ຈັນສະຫວ່າງ, ໜອງແຕ່ງເໜືອ, ໜອງແຕ່ງໃຕ້, ໜອງໜ້ຽວ, ນາເລົ່າ ແລະ ທົ່ງປົ່ງ. ສະເພາະໜ່ວຍທີ 5 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດປະກອບມີຫ້າທ່ານຄື ທ່ານນາງ ວິໄຊ ສະລິດທິລາດ ນຳເບີ 5, ປະລິນຍາເອກ ຕຸລາວັນ ໜໍ່ເມືອງເສດ ນຳເບີ 9, ທ່ານນາງ ຄຳແຫວນ ສິງບັນດິດ ນຳເບີ 19, ທ່ານ ສົມສະຫວາດ ກົມໄຊຊະນະ ນຳເບີ 20 ແລະ ທ່ານ ບຸນທ່ຽງ ລັດຕະນະວົງ ນຳເບີ 25. ໃນການລົງໂຄສະນາຫາສຽງນີ້ ກໍເພື່ອໃຫ້ຜູ້ມີສິດເລືອກຕັ້ງມີຄວາມຮັບຮູ້ເຂົ້າໃຈແຈ້ງກ່ຽວກັບທາດແທ້ຂອງລະບອບການເມືອງໃນລະບອບປະຊາທິປະໄຕປະຊາຊົນ, ໃຫ້ຜູ້ມີສິດເລືອກຕັ້ງມີຄວາມຮັບຮູ້ເຂົ້າໃຈຕໍ່ໂຄງປະກອບການຈັດຕັ້ງ ແລະ ບຸກຄະລາກອນຂອງສະພາແຫ່ງຊາດ, ພ້ອມທັງແລກປ່ຽນຄຳຄິດຄຳເຫັນ, ໂດຍສະເພາະບັນດາຂໍ້ຄົງຄ້າງທີ່ເຫັນວ່າ ສະພາບບັນຫາຫຍໍ້ທໍ້ຂອງສັງຄົມທີ່ເກີດຂຶ້ນຫຼາຍ ແລະ ກຳລັງເກີດຂຶ້ນ ທີ່ເຫັນວ່າຍັງບໍ່ທັນໄດ້ຮັບການແກ້ໄຂ ຫຼື ແກ້ໄຂບໍ່ທັນລົງໂຕ, ເພື່ອໃຫ້ຄະນະຜູ້ສະໝັກເລືອກຕັ້ງຮັບຮູ້ ແລະ ຮັບເອົາຄຳສະເໜີລາຍງານຂັ້ນເທິງຊາບ ແລະ ພິຈາລະນາຊ່ວຍແກ້ໄຂໃຫ້ບັນຫາດັ່ງກ່າວຫຼຸດໜ້ອຍຖອຍລົງ. ພ້ອມທັງເປັນເຈົ້າການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ ເຂົ້າໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃນການໄປໃຊ້ສິດບ່ອນບັດເລືອກຕັ້ງ ໃນວັນທີ 22 ກຸມພາ 2026 ຢ່າງຄົບຖ້ວນ ແລະ ຖືກຕ້ອງຕາມກົດໝາຍ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ໂດຍການເປັນປະທານຂອງທ່ານ ລຽນໄຊ ບຸນມະນີວັນ ຫົວໜ້າສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ແລະ ນັກສຳມະນາກອນທີ່ມາຈາກບໍລິສັດສອນພະສັກບໍລິການຈັດຫາງານເຂົ້າຮ່ວມ. ໃນການຝຶກອົບຮົມຄັ້ງນີ້, ບັນດາຜູ້ເຂົ້າຮ່ວມຝຶກອົບຮົມຈະໄດ້ຮຽນຮູ້ກ່ຽວກັບ ເຕັກນິກການປູກພືດຜັກ, ເຕັກນິກການກະກຽມດິນ ແລະ ໜານປູກ, ເຕັກນິກການຈັດການລະບົບນ້ຳ, ເຕັກນິກການຈັດການ ແລະ ບຳລຸງພືດ, ເຕັກນິກການປ້ອງກັນຄວບຄຸມພະຍາດ ແລະ ສັດຕູພືດ, ເຕັກນິກການເກັບກ່ຽວ, ວິທະຍາການຫຼັງເກັບກ່ຽວ, ເຕັກນິກການລ້ຽງສັດນ້ຳ ແລະ ເຕັກນິກການລ້ຽງສັດ. ຜ່ານການຝຶກອົບຮົມຕະຫຼອດໄລຍະ 3 ວັນ ເປັນເວລາທີ່ເຄັ່ງຮ້ອນ, ບັນດານັກສຳມະນາກອນແມ່ນໄດ້ຮຽນຮູ້ຫຼາຍຢ່າງ, ເຊິ່ງໄດ້ສ້າງຄວາມຮູ້ຄວາມສາມາດໃຫ້ແກ່ນັກສຳມະນາກອນ ແລະ ຈະພ້ອມກັນນຳເອົາບົດຮຽນໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ຈາກນັ້ນໃນພິທີກໍໄດ້ມີການມອບໃບຢັ້ງຢືນໃຫ້ນັກສຳມະນາກອນທີ່ເຂົ້າຝຶກອົບຮົມ. ໂອກາດນີ້ທ່ານຫົວໜ້າສູນຍັງໄດ້ໃຫ້ການໂອ້ລົມຕໍ່ນັກສຳມະນາກອນວ່າ, ຜ່ານການຕິດຕາມໄດ້ຮັບຟັງການລາຍງານຂອງຄະນະຮັບຜິດຊອບຝຶກອົບຮົມ ແລະ ຕີລາຄາສູງຕໍ່ຜົນສຳເລັດທີ່ຄະນະຮັບຜິດຊອບຝຶກອົບຮົມ ລວມທັງຄູອາຈານ ແລະ ນັກສຳມະນາກອນ ໄດ້ປະສານງານຮ່ວມກັນປະຕິບັດຢ່າງມີຄວາມຮັບຜິດຊອບສູງ ແລະ ໄດ້ຮັບຜົນສຳເລັດຢ່າງໜ້າເພິ່ງພໍໃຈ. ຕໍ່ຜົນສຳເລັດຂອງການຝຶກອົບຮົມຄັ້ງນີ້, ສະແດງຄວາມຊົມເຊີຍນັກສຳມະນາກອນທຸກທ່ານທີ່ໄດ້ເອົາໃຈໃສ່ເຂົ້າຮ່ວມຝຶກອົບຮົມດ້ວຍຄວາມເອົາໃຈໃສ່ຈົນສຳເລັດຜົນ. ຫວັງຢ່າງຍິ່ງວ່າບັນດາທ່ານຈະນຳເອົາບົດຮຽນທີ່ໄດ້ຮຽນມາໄປຈັດຕັ້ງຜັນຂະຫຍາຍເຂົ້າໃນກິດຈະກຳຂອງຕົນ ເພື່ອໃຫ້ພັດທະນາຂຶ້ນໄປເລື້ອຍໆ. ເຈົ້າ ທ່ານຜູ້ຊົມ, ຕໍ່ຈາກວຽກງານດັ່ງກ່າວແລ້ວ ມາຕິດຕາມເບິ່ງເປັນບັນຍາກາດທັບນາຄານ້ອຍ ຮຸ່ນອາຍຸບໍ່ເກີນ 10 ແລະ 12 ປີ ຂອງສະໂມສອນ WIG ນາຄາ ເດີນທາງຮອດລາວດ້ວຍຄວາມສະຫວັດດີພາບ ພ້ອມກັບຂັນແຊ້ມລາຍການໃຫຍ່ ແລະ ໄດ້ຮັບການຕ້ອນຮັບຢ່າງລົ້ນຫຼາມຈາກຜູ້ປົກຄອງ ແລະ ແຟນບານ. ຫຼັງຈາກທີ່ທັບນາຄານ້ອຍ ຮຸ່ນອາຍຸບໍ່ເກີນ 10 ປີ ແລະ 12 ປີ ຂອງສະໂມສອນ WIG ນາຄາ ຕົວແທນໜຶ່ງດຽວຈາກລາວ ໄດ້ເດີນທາງໄປເຂົ້າຮ່ວມແຂ່ງຂັນ ແລະ ສ້າງຊື່ສຽງ ໂດຍການໄປຄວ້າແຊ້ມລາຍການແຂ່ງຂັນລະດັບເຍົາວະຊົນນານາຊາດ ຫຼື ລາຍການ Red Little Champion Cup 2026 ທີ່ ສປ ຈີນ ໃນລະຫວ່າງວັນທີ 2 ຫາ 8 ກຸມພາຜ່ານມານີ້. ເຊິ່ງສະໂມສອນສົ່ງເຂົ້າຮ່ວມສອງຮຸ່ນອາຍຸຄື U10 ປີ ແລະ U12 ປີ. ໃນນີ້ ທີມຫຼານນ້ອຍ U10 ປີ ສ້າງປະຫວັດສາດຄວ້າແຊ້ມມາຄອງໄດ້ສຳເລັດ ໂດຍນັດຊິງຊະນະເລີດ ເອົາຊະນະ Eleven Academy ຈາກປະເທດໄທ ແບບຫວຸດຫວິດ 1 ຕໍ່ 0 ເຊິ່ງເປັນການລ້າງຕາ Eleven Academy ໄດ້ສຳເລັດພາຍຫຼັງເສຍ 0 ຕໍ່ 1 ໃນຮອບຄັດເລືອກ ແລະ ນ້ອງພູຕາວັນ ໂພທິສານ ຫຼື ນ້ອງພິກ ໄດ້ຮັບລາງວັນ MVP ຫຼື ນັກກິລາດີເດັ່ນ ໃນນັດຊິງຊະນະເລີດ. ໂດຍຫຼັງຈາກສ້າງຜົນງານຄວ້າແຊ້ມສຳເລັດ, ທັບນາຄານ້ອຍກໍໄດ້ເດີນທາງກັບມາຮອດລາວຢ່າງສະຫວັດດີພາບ ໃນຕອນບ່າຍຂອງວັນທີ 10 ກຸມພາ ແລະ ໄດ້ຮັບການຕ້ອນຮັບຢ່າງຄຶກຄື້ນ ຢູ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໂດຍການນຳພາຂອງທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ພ້ອມທັງໄດ້ໃຫ້ສຳພາດເຖິງຄວາມຮູ້ສຶກທີ່ພາບັນດາລູກຫຼານເຍົາວະຊົນລາວໄປຄວ້າແຊ້ມໄດ້ໃນຄັ້ງນີ້, ເຊິ່ງເປັນອີກໜຶ່ງຄວາມພາກພູມໃຈ ແລະ ທັງຕອບຄຳຖາມຕໍ່ສັງຄົມກ່ຽວກັບການຄວ້າແຊ້ມແຕ່ລະຄັ້ງຂອງນັກເຕະເຍົາວະຊົນລາວທີ່ຜ່ານມາ ແມ່ນເປັນການຄວ້າແຊ້ມທີ່ມີພຽງແຕ່ຂັນລາງວັນ, ຫຼຽນລາງວັນ ແລະ ການຫາປະສົບການໃຫ້ກັບນັກເຕະເຍົາວະຊົນລາວ ແລະ ບໍ່ໄດ້ມີເງິນລາງວັນຈາກການແຂ່ງຂັນ. ມື້ນີ້ກໍໄດ້ເດີນທາງກັບມາຈາກປະເທດຈີນເປັນທີ່ລຽບຮ້ອຍ ໂດຍນຳໄຊຊະນະມາຝາກ, ໄດ້ຂັນແຊ້ມມາຝາກພໍ່ແມ່ພີ່ນ້ອງຊາວລາວຢູ່ພາຍໃນ ແລະ ຕ່າງປະເທດໝົດທຸກຄົນ. ເປັນຂັນທີ່ວ່າພາກພູມໃຈທີ່ສຸດ ເພາະວ່າຂັນນີ້ ລາງວັນຈາກຂັນນີ້ແຫຼະແມ່ນເຮົາຊິໄດ້ເດີນທາງໄປແຂ່ງຕໍ່ຢູ່ປະເທດສະເປນ. ເປັນຂັນແຊ້ມ ໂຊນແຊ້ມ ມີແຕ່ແຊ້ມແປດທີມມາແຂ່ງກັນ. ເຮົາໄດ້ແຊ້ມເທື່ອນີ້ ແລ້ວໄດ້ໂກຕ້າໄປແຂ່ງຢູ່ປະເທດສະເປນ ໂດຍເປັນການໃຊ້ຈ່າຍຂອງທາງ organizer ຜູ້ຈັດງານ ເຂົາເຈົ້າດູແລເລື່ອງຄ່າຢູ່ຄ່າກິນ ໂຮງແຮມ ແລະກະໃຫ້ໄດ້ເຂົ້າໄປແຂ່ງໃນງານນີ້. ງານນີ້ເຂົາເຈົ້າເອີ້ນ MIC Mix Cup ຢູ່ປະເທດສະເປນ. ນີ້ເປັນງານໃຫຍ່ທີ່ສຸດຂອງເຍົາວະຊົນຂອງສະເປນ. ມັນງານໃຫຍ່ອັນດັບໜຶ່ງ ເປັນງານເຍົາວະຊົນຕົວນີ້. ດັ່ງນັ້ນເຮົາໄປແຂ່ງຢູ່ຊຽງໄຮ້ກ່ອນເນາະ, ເຮົາເອົາໄປສອງລຸ້ນ U10 ກັບ U12 ກະຜິດພາດໄປໜ້ອຍໜຶ່ງ. ກະຫຼັງຈາກນັ້ນເຮົາໄດ້ນຳພາລູກຫຼານນີ້ໄປແຂ່ງຕໍ່ ເພາະວ່າຈະອິດເມື່ອຍປານໃດກໍຢ່າ ເພາະວ່າທັວນາເມັນນີ້ເປັນທັວນາເມັນສຳຄັນ ແລະ ກໍທ້າທາຍທີ່ສຸດ ເພາະວ່າບໍ່ມີໃຜຈະໄດ້ເຂົ້າໄປງ່າຍໆ. ດັ່ງນັ້ນ ຂ້າພະເຈົ້າຕັດສິນໃຈບັນທຶກເທດສະການກຸດຈີນເຂົ້າ. ປີ້ຍົນກໍເຕັມ, ລົດໄຟກໍເຕັມ, ລົດບັສກໍເຕັມ, ຊິເຮັດແນວໃດລະ? ມື້ອື່ນຈະແຂ່ງລະບໍ່ມີທາງເລືອກ, ຈຳເປັນໄດ້ເໝົາລົດພາພວກລູກນີ້ໄປແຂ່ງ, ເໝົາລົດຈາກຊຽງໄຮ້ໄປແຂ່ງ. ຄຸ້ມຄ່າທີ່ສຸດທີ່ເໝົາລົດ ແລ້ວກໍເຮົາໄດ້ໄປຄັ້ງນີ້ ເພາະວ່າເຮົາໄດ້ແຊ້ມ. ແຊ້ມໂຕນີ້ແມ່ນແຊ້ມສຳຄັນ. ປະຫວັດສາດກໍບໍ່ແມ່ນ ລຸ້ນນີ້ນີ້ໄດ້ແຊ້ມຖ້ວຍພະລາຊະທານຢູ່ປະເທດໄທມາກ່ອນຄັ້ງໜຶ່ງ ແລ້ວກໍປີກາຍນີ້ແມ່ນເດືອນ 10 ເຮົາກໍໄປໄດ້ແຊ້ມ ບໍ່ແມ່ນປ້ອງກັນແຊ້ມ ໄດ້ແຊ້ມ ເຂົາເອີ້ນວັນຊາດຂອງຈີນ ສອງເທື່ອແລ້ວພວກນີ້ນະ. ແລ້ວກໍເທື່ອນີ້ນີ້ມັນປະຫວັດສາດກໍຄື ເຮົາໄດ້ແຊ້ມແລ້ວໄດ້ໂກຕາໄປປະເທດຈີນນີ້ ບໍ່ແມ່ນ ໄປປະເທດສະເປນນີ້ ເພາະວ່າເຮົາໄປຍາດຢູ່ປະເທດເຂົາເຈົ້າມາເລີຍ. ເຂົາເຈົ້າກໍຄິດວ່າເຂົາເຈົ້າຊິໄດ້ ຫຼາຍປະເທດໃຜກໍຫວັງເອົາແຊ້ມໂຕນີ້ເພື່ອຈະໄດ້ໂກຕາໄປງານນີ້. ງານນີ້ຖ້າມີເງິນຊື້ປີ້ຍົນຫຍັງໄປເຂົາກໍບໍ່ໃຫ້, ມັນຕ້ອງໄດ້ແຊ້ມໄປຢ່າງດຽວ. ແຕ່ເຮົານີ້ມີແຕ່ວ່າໄດ້ໂກຕາແລ້ວ ກໍມີແຕ່ຕຽມຊື້ແຕ່ປີ້ຍົນໄປ. ສຳລັບໄຊຊະນະຂອງນັກເຕະເຍົາວະຊົນລາວຄັ້ງນີ້ ບໍ່ພຽງແຕ່ເປັນການຄວ້າແຊ້ມ ຫຼື ໄດ້ຮັບຂັນລາງວັນເທົ່ານັ້ນ, ແຕ່ຍັງສົ່ງຜົນໃຫ້ U10 ປີ WIG ນາຄາ ໄດ້ຮັບສິດເຂົ້າຮ່ວມການແຂ່ງຂັນລາຍການໃຫຍ່ລະດັບນານາຊາດ ຄືລາຍການ ມິກຟຸດບອລ 7 ທີ່ປະເທດສະເປນ ຫຼືວ່າ ເອສປາຍ ເຊິ່ງເປັນລາຍການໃຫຍ່ ເອົາທີມແຊ້ມຊົນແຊ້ມ ທີ່ຈະມີການເດີນທາງໄປແຂ່ງຂັນໃນອີກບໍ່ພໍເທົ່າໃດເດືອນທີ່ຈະມາເຖິງນີ້. ການເຂົ້າຮ່ວມຄັ້ງນີ້ເນາະ ກໍຄືເຮົາຮູ້ແຫຼະ ລາຍການນີ້ເປັນລາຍການທີ່ວ່າເອົາແຊ້ມຊົນແຊ້ມ ແຊ້ມແຕ່ລະແຊ້ມ ແຊ້ມເຈັດສະໜາມມາເຈີກັນ ແລ້ວເຮົາກໍເປັນອີກແຊ້ມໜຶ່ງທີ່ໄດ້ຢູ່ປະເທດຈີນຄືກັນ ຢູ່ທຽນຈິງຊຸດແລ້ວນີ້ເນາະ ເຮົາກໍຖືກເຊີນໄປເນາະ ເຊິ່ງຄວາມທ້າທາຍຄື ໜຶ່ງ ສະພາບອາກາດມັນໜາວ ສອງ ແລະ ແຕ່ລະທີມກໍຄືມີແຕ່ທີມທີ່ວ່າເຂົາເຈົ້າເປັນແຊ້ມມາທັງເບິດເນາະ. ກະຕາມຄາດໝາຍກໍຖືວ່າເດັກນ້ອຍເຮົາເຮັດໄດ້ຜົນງານພໍດີພໍສົມຄວນເນາະ ເພາະວ່າເດັກນ້ອຍເຮົາກະ ໜຶ່ງ ເຮົາກະ ຊຸດນີ້ເຮົາກະຕຽມທີມດົນເຕີບເຈົ້າ ເພື່ອໄປແຂ່ງໃນລາຍການນີ້ ແລະ ສອງ ແລ້ວກະເຮົາກະເລີ່ມເຕະອອບໄຊເນາະ ເພາະວ່າມັນເຕະສະໜາມແປດຄົນ ແຕ່ວ່າມີຫຼິ້ນມີອອບໄຊ ມັນຍາກໆໜ້ອຍໜຶ່ງສຳລັບເດັກນ້ອຍ. ສຳລັບເດັກນ້ອຍກະໄດ້ດີໃນຈຸດໜຶ່ງ ແຕ່ມັນກະຍັງມີຂໍ້ຜິດພາດຫຼາຍເນາະ ສະນັ້ນເຮົາກະຕ້ອງກັບເອົາໂຕນີ້ໄປແກ້ໄຂ ແລ້ວກະໄປປັບປຸງເພື່ອນຳໄປໃຊ້ ເພື່ອຈະໄປແຂ່ງຂັນຢູ່ທີ່ປະເທດສະເປນເນາະ. ສະນັ້ນເຮົາກໍຄືຮູ້ແຫຼະ ຢູໂຣບມັນບໍ່ຄືກັບເອເຊຍເນາະ ເພາະວ່າຢູໂຣບເຮົາເຫັນມາລະ ໄປສະເປນສາມຄັ້ງລະ ວ່າເຂົາເຈົ້າເກັ່ງຊ່ຳໃດເນາະ ເຮົາຕ້ອງຝຶກຊ້ອມໃຫ້ມັນໜັກເຈົ້າ. ແລະ ຂ້າພະເຈົ້າຂໍຝາກເຖິງແຟນບານເນາະ ກໍຄືກອງຊົມກອງເຊຍເນາະ ຢາກຂອບໃຈພໍ່ແມ່ຜູ້ປົກຄອງໜຶ່ງ ແລ້ວກໍກອງຊົມກອງເຊຍທີ່ວ່າຕິດຕາມ ແລະ ໃຫ້ກຳລັງໃຈນ້ອງໆຢູ່ທາງບ້ານເນາະ ກໍຄືສົ່ງແຮງໃຈແຮງເຊຍທາງຜ່ານໄລຟ໌ສົດເນາະ ເຊິ່ງຂ້າພະເຈົ້າກໍເຫັນເຖິງກອງຊົມກອງເຊຍ ຫຼືວ່າພີ່ນ້ອງທາງຝັ່ງລາວເຮົາເນາະ ຫຼືວ່າຢູ່ຕ່າງປະເທດຫຍັງກໍຕາມທີ່ວ່າເຊຍເນາະ ຂ້າພະເຈົ້າຕ້ອງຂໍຂອບໃຈເນາະ ຖ້າບໍ່ມີເຂົາເຈົ້າ ເດັກນ້ອຍກໍຄືຊິບໍ່ມີກຳລັງໃຈໃນການເຕະເນາະເຈົ້າ. ຂໍຂອບໃຈ. ສອງ ສາມ. ສະບາຍດີ ຫຼານຊື່ທ້າວອະນຸລັກ ວິໄລກຸນ ຊື່ຫຼິ້ນຊື່ທ້າວລັກກີ້. ໄປຫຼິ້ນເທື່ອນີ້ເຮົາເຕະຢູ່ຕຳແໜ່ງໃດ? ເຕະເທື່ອນີ້ຢູ່ຕຳແໜ່ງກອງໜ້າ. ຍິງໄດ້ຈັກປະຕູນີ້? ຍິງໄດ້ສາມປະຕູ. ສາມປະຕູ. ດີໃຈບໍ່ຍິງໄດ້ນີ້? ດີໃຈຫຼາຍ. ເປັນຈັ່ງໃດໄປແຂ່ງຢູ່ຕ່າງປະເທດ ຮູ້ສຶກຈັ່ງໃດ? ດີໃຈ ແລ້ວກະໄດ້ໄປເທື່ອທີສອງ ມີປະສົບການ ແລ້ວກະໄດ້ແຊ້ມມາຝາກປະເທດລາວ. ໂດຍ ມີຫຍັງຈະຝາກເຖິງຜູ້ທີ່ຮ່ວມຊົມຮ່ວມເຊຍຫຼານແດ່? ຝາກຊົມຝາກເຊຍແດ່ເດີກອງເຊຍ. ຂອບໃຈເຂົາເຈົ້າແດ່ ຂອບໃຈແຟນບານດ້ວຍ. ຂອບໃຈແຟນບານ ເຊຍຢູ່ບ້ານ ທີ່ຕິດຕາມເຊຍເດ້ ທີ່ຕິດຕາມເຊຍ ພວກຫຼານ ພວກຫຼານ. ສຳລັບຜົນງານຂອງ U10 ປີ WIG ນາຄາ ທີ່ເຂົ້າຮ່ວມແຂ່ງຂັນໃນລາຍການນີ້, ລົງແຂ່ງຂັນທັງໝົດ 10 ນັດ, ຊະນະແປດ, ສະເໝີໜຶ່ງ ແລະ ເສຍພຽງໜຶ່ງນັດ, ຍິງປະຕູໄດ້ທັງໝົດ 22 ປະຕູ ແລະ ເສຍພຽງສີ່ປະຕູ, ຄວ້າແຊ້ມສຳຄັນໄດ້ສຳເລັດ. ສ່ວນ U12 ປີ ຈົບອັນດັບຫ້າ ແລະ ນອກຈາກຜົນງານແລ້ວ, ນັກເຕະທັງສອງຮຸ່ນນີ້ຍັງໄດ້ປະສົບການຫຼາຍຢ່າງທີ່ຈະມາປັບປຸງ ແລະ ພັດທະນາທັກສະການຫຼິ້ນກິລາບານເຕະໃຫ້ດີຂຶ້ນ, ໂດຍສະເພາະໃນລາຍການຕໍ່ໄປທີ່ປະເທດແອັດສະປາຍ ແລະ ປະເທດປອກຕຸຍການ ທີ່ເປັນລາຍການໃຫຍ່ ແລະ ເປັນຄວາມທ້າທາຍໃໝ່ທີ່ເດັກນ້ອຍລາວຈະໄດ້ເດີນທາງໄປແຂ່ງຂັນ. ທີ່ສຳຄັນ, ປະທານສະໂມສອນຍັງໄດ້ຝາກເຖິງພໍ່ແມ່ຜູ້ປົກຄອງຊາວລາວ, ຖ້າຫາກລູກຫຼານທ່ານໃດມີພອນສະຫວັນ ແລະ ມີຈິດໃຈຢາກຈະເຂົ້າຮ່ວມກັບສະໂມສອນໄປແຂ່ງຂັນລາຍການຢູ່ຕ່າງປະເທດ, ແມ່ນສາມາດເອົາມາຄັດເລືອກກັບສະໂມສອນໄດ້ ຢູ່ທີ່ສະໜາມກິລາລ້ານຊ້າງ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ພະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ສົມທົບກັບກອງບັນຊາການ ປກສ ເມືອງລອງ, ກອງກໍ່ສ້າງຮາກຖານການເມືອງ 914, ຄະນະພັກຮາກຖານ, ບໍລິສັດລຸຍຟົງ, ບໍລິສັດເຕີຊານ ແລະ ບໍລິສັດຫົງຢວນ ໄດ້ລົງທຳລາຍສວນຝິ່ນທີ່ປະຊາຊົນລັກລອບປູກຢູ່ເຂດບ້ານຈາຄຳລື ເມືອງລອງ ແຂວງຫຼວງນ້ຳທາ. ໂດຍການນຳພາຂອງພັນໂທ ທວງໄຊ ດວງມາລາ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງ. ການລົງທຳລາຍສວນຝິ່ນໃນຄັ້ງນີ້ ໄດ້ມີຈຸດສວນຝິ່ນທີ່ປະຊາຊົນລັກລອບປູກພົບເຫັນສອງຈຸດສີ່ຕອນ, ມີເນື້ອທີ່ສວນຢາຝິ່ນເກືອບ 3 ເຮັກຕາ. ການທຳລາຍແມ່ນໄດ້ໃຊ້ພ້າ ແລະ ໄມ້ຖາງຕົ້ນຝິ່ນ ຫຼົກຕົ້ນອ່ອນຖິ້ມ ເພື່ອບໍ່ໃຫ້ເຈົ້າຂອງເກັບກູ້ຜົນຜະລິດ ແລະ ໝາກຝິ່ນໄປເປັນແນວພັນອື່ນໄດ້ຕື່ມອີກ. ການລົງທຳລາຍສວນຝິ່ນຄັ້ງນີ້ ກໍເພື່ອປະຕິບັດຕາມການແຈ້ງການຂອງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການເພີ່ມທະວີການຄວບຄຸມ ແລະ ສະກັດກັ້ນການປູກ, ຜະລິດ, ປຸງແຕ່ງ, ຊົມໃຊ້, ຄ້າຂາຍ, ຈຳໜ່າຍ, ຂົນສົ່ງ, ມີໄວ້ຄອບຄອງ, ນຳເຂົ້າ, ສົ່ງອອກ ພືດທີ່ມີສານເສບຕິດ ຫຼື ຜະລິດຕະພັນທີ່ມີສ່ວນປະສົມສານຕັ້ງຕົ້ນ ແລະ ສານເສບຕິດປະເພດຕ່າງໆ ໂດຍທີ່ບໍ່ຖືກຕາມກົດໝາຍ. ສະນັ້ນ, ຈຶ່ງຮຽກຮ້ອງເຖິງບຸກຄົນ, ຄອບຄົວ ແລະ ການຈັດຕັ້ງ ຕ້ອງເປັນເຈົ້າການໃນການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ. ຊ່ວຍກັນເປັນຫູເປັນຕາ, ມີພັນທະໃຫ້ຂໍ້ມູນຂ່າວສານ ແລະ ຄວາມຮ່ວມມືແກ່ເຈົ້າໜ້າທີ່ທີ່ກ່ຽວຂ້ອງ ໃນການຈັດຕັ້ງປະຕິບັດໜ້າທີ່ວຽກງານດັ່ງກ່າວໃຫ້ຫຼຸດນ້ອຍຖອຍລົງເທື່ອລະກ້າວ. ທ່ານ ວຽງສະຫວັດ ສີພັນດອນ ອະດີດເລຂາພັກແຂວງ, ເຈົ້າແຂວງແຂວງຫຼວງນ້ຳທາ ລົງຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຢູ່ທີ່ສະໂມສອນຂອງເມືອງສິງ ໂດຍການຕ້ອນຮັບຂອງທ່ານ ນານມອນ ແກ້ວສິງໄຊ ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບ, ມີການນຳຂັ້ນແຂວງ, ການນຳຂັ້ນເມືອງ, ພະນັກງານປະຕິວັດອາວຸໂສບຳນານ, ອະດີດການນຳ, ພະນັກງານຫຼັກແຫຼ່ງອົງການປົກຄອງບ້ານ ເຈັດບ້ານເທດສະບານພາຍໃນເມືອງສິງເຂົ້າຮ່ວມ. ທ່ານ ນານມອນ ແກ້ວສິງໄຊ ໄດ້ຜ່ານບົດລາຍງານສະພາບລວມຂອງເມືອງ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໄລຍະທີ່ຜ່ານມາຂອງເມືອງສິງ ຕໍ່ກອງປະຊຸມດັ່ງກ່າວວ່າ, ເມືອງສິງຕັ້ງຢູ່ທິດຕາເວັນຕົກສຽງເໜືອຂອງແຂວງຫຼວງນ້ຳທາ, ມີຊາຍແດນຕິດກັບປະເທດຈີນຍາວ 75 ກິໂລແມັດ, ຕິດກັບປະເທດມຽນມາ 49 ກິໂລແມັດ, ຕິດກັບເມືອງຫຼວງນ້ຳທາ 33 ກິໂລແມັດ ແລະ ຕິດກັບເມືອງລອງ 66 ກິໂລແມັດ, ມີເນື້ອທີ່ທັງໝົດ 1,789 ຕາລາງກິໂລແມັດ. ເມືອງສິງປະກອບມີ 93 ບ້ານ, ສີ່ຕາແສງ, ພົນລະເມືອງທັງໝົດ 47,380 ຄົນ, ຍິງ 23,639 ຄົນ, ມີ 14 ຊົນເຜົ່າ, ແບ່ງການຈັດສັນເປັນສາມເຂດການຜະລິດ, ມີບ້ານພັດທະນາ 81 ບ້ານ, ກວມ 87.1 ສ່ວນຮ້ອຍ, ມີຄອບຄົວພັດທະນາ 7,305 ຄອບຄົວ, ມີດ່ານອອກໄປສູ່ສາທາລະນະລັດປະຊາຊົນຈີນຈຳນວນສອງດ່ານ ເຊັ່ນ ດ່ານທ້ອງຖິ່ນປາງໄຮ່ ແລະ ດ່ານປະເພນີບ້ານມອມ. ປະຊາຊົນສ່ວນໃຫຍ່ມີອາຊີບເຮັດນາ, ປູກພືດເປັນສິນຄ້າ, ບໍລິການ ແລະ ອື່ນໆ. ປັດຈຸບັນເສດຖະກິດຂອງເມືອງສິງມີການຂະຫຍາຍຕົວໃນລະດັບ 7.24 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນ ຫຼື GDP ບັນລຸ 2,201 ຕື້ກີບ, ສະເລ່ຍລາຍຮັບຕໍ່ຫົວຄົນໄດ້ 2,152 ໂດລາສະຫະລັດຕໍ່ຫົວຄົນ. ການຈັດຕັ້ງປະຕິບັດການເກັບລາຍຮັບເຂົ້າງົບປະມານຕາມແຜນຂອງແຂວງແບ່ງໃຫ້ໄດ້ 19 ຕື້ກວ່າກີບ, ເທົ່າກັບ 106 ສ່ວນຮ້ອຍ, ເກີນແຜນ 1 ຕື້ກວ່າກີບ ແລະ ປະຕິບັດລາຍຈ່າຍໄດ້ຕາມແຜນ. ພ້ອມກັນນັ້ນ, ການເຂົ້າຮ່ວມກອງປະຊຸມກໍໄດ້ມີການປະກອບຄຳຄິດຄຳເຫັນຢ່າງກົງໄປກົງມາດ້ວຍບັນຍາກາດສ້າງສັນ ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມຂອງເມືອງສິງໄດ້ຮັບການພັດທະນາຂຶ້ນເລື້ອຍໆ. ໃນໂອກາດນີ້, ທ່ານ ວຽງສະຫວັດ ສີພັນດອນ ກໍໄດ້ມີຄຳເຫັນໂອ້ລົມເນັ້ນໜັກບາງບັນຫາທີ່ສຳຄັນ ຕໍ່ກັບການຕິດຕາມກວດກາຊຸກຍູ້ຂະແໜງການວິຊາການຂຸດຄົ້ນລາຍຮັບເຂົ້າງົບປະມານໄດ້ຕາມລະດັບຄາດໝາຍທີ່ຂັ້ນເທິງກຳນົດໃຫ້, ການຄຸ້ມຄອງລາຄາສິນຄ້າໃຫ້ມີຄວາມໝັ້ນທ່ຽງ, ຊຸກຍູ້ສົ່ງເສີມການລົງທຶນຂອງລັດ ແລະ ເອກະຊົນ ທັງພາຍໃນ ແລະ ຕ່າງປະເທດ ໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ສູ້ຊົນການພັດທະນາເສດຖະກິດສັງຄົມຂອງເມືອງໃຫ້ບັນລຸຕາມແຜນທີ່ວາງໄວ້.